ໂຊ ອ້າວ ຫ້ວຍ ຫ້ວຍ ເລີ່ມໃໝ່ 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 ກຳລັງຊິເອົາເຂົ້າກ້ອງນີ້ນະ ກຳລັງຊິຖ່າຍທອດ ເອົາໃໝ່ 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 ຮະ ເອົາໃໝ່ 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 ກຳລັງຊິຖ່າຍຮູບເອົານີ້ນະ ອັນນີ້ເຂົາວ່ານອກຮ້ານ ນອກຮ້ານ ນີ້ ລໍເຂົາມາເປັນຄູ່ນະ ໝໍແຄນກໍມີ ໝໍລຳກໍມີ ອັນນີ້ລາວແທ້ໆແຫຼະ ນີ້ເພິ່ນວ່າ ເຫັນບໍ່ ລາວຫັ້ນນະ ຢູ່ເຮືອນສູງມຸງຫຍ້າ ເປົ່າແຄນ ກິນເຂົ້າໜຽວ ຄ້ຽວປາແດກ ອັນນັ້ນແມ່ນລາວ ແມ່ນບໍ່ ຄັນວ່າຢູ່ເຮືອນຕ່ຳ ຈ້ຳດິນ ອັນໜຶ້ງເຂົ້າ ອັນນ່າ ອັນເຂົ້າຫຸງ ນຸ່ງສົ້ງລົວ ຫົວຂອດ ນະ ບໍ່ແມ່ນລາວ ບໍ່ແມ່ນລາວ ເອົາອີກບາດໜຶ່ງ ເອົາເລີຍ ໃສ ໄອ້ໝໍແຄນ ໄອ້ໝໍລຳຜູ້ຊາຍຢູ່ໃສລະ ຮະ ນີ້ ພັນທະມິດເດ້ ເອົາພັນທະມິດ ວັນມາລາພັນທະມິດ ເອີ ເອົາເລີຍ ເອົາເລີຍ ເອົາ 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 ໄອ້ປົກໂຕະນີ້ ແກ້ກ່ອນ ບໍ່ໄດ້ບໍ່ໄດ້ ລຳແນວໃດກໍລຳໂລດ ຢ້ານບໍ່ສືບເອົາແລ້ວ ສູ້ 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 ເກີດມາຕ້ອງສູ້ ນີ້ ເກີດເປັນຄົນຕ້ອງສູ້ ເກີດເປັນໝູໃຫ້ເຂົາຂ້າກິນ ເກີດເປັນດິນໃຫ້ເຂົາຢຳ ສູ້ເມຍບໍ່ກ້າສູ້ ນີ້ ຄັນບໍ່ກ້າສູ້ແລ້ວກໍຕ້ອງສູ້ມີເນາະ ສູ້ລົດໝີມາຕ້ອງສູ້ ເອົາເລີຍ ໄດ້ສຽງ ໄດ້ສຽງ ບໍ່ດີເດ້ ນີ້ ແບບນີ້ແຫຼະບ້ານເຮົານະ. າບຊື່ສຽງຮຽງນາມແດ່. ມາແຕ່ທາງໃດ ຢູ່ທາງໃດເນາະ? ຢູ່ທາງໃດ? ບ້ານຢູ່ເມືອງຝຣັ່ງ. ຢູ່ເຊັງເຕຈຽນ. ແມ່ນຫຍັງ? ເຊັງເຕຈຽນ. ເຊັງເຕຈຽນ ໄກບໍ່ຈາກນີ້? 100 ກິໂລ. 100 ກິໂລເນາະ. ຂີ່ລົດຊົ່ວໂມງກວ່າເນາະ. ໂອ້ ເປັນໝໍລຳມາໄດ້ນານແລ້ວເດ້ເນາະ. ເນາະ ຕັ້ງແຕ່ບໍ່ໄດ້ເກີດພຸ້ນນະ. ຈັ່ງຊີ້ແຫຼະ ເຫັນບໍ່? ໄທໃຕ້ນີ້ມີຢູ່ໃນເລືອດ ພໍແຕ່ສຽງແຄນຂຶ້ນ ເຮົາມັກມ່ວນ ເຮົາກໍ ກໍບໍ່ທຳມະດາເນາະ. ອັນນີ້ແຫຼະຄຳວ່າລາວແທ້ໆນະເນາະ. ເອົາ ຂອບໃຈຫຼາຍໆ. ເອົາ ຍັງຊິມ່ວນນຳກັນຢູ່ດອກເນາະ ມື້ນີ້ເນາະ. ໂອເຄ ເອົາໂລດ ເອົາໂລດ. ນີ້ພັນທະມິດ ອັນນີ້ແມ່ນອຸ່ນເຄື່ອງ ອຸ່ນເຄື່ອງ. ໂອ້ຍ ມັນຊິລຳເນາະ ບັກອ້າຍ ແສນເງິນຢ່າຫາເຂົ້າໃຈເດ້. ໂອ້ຍ ມີສອຍຫວາ ມີສອຍ. ມັນເລີຍໄປຕິດມືລູກເຂີຍ ລູກເຂີຍໄປຕິດເຂົ້າ. ສອຍເນາະ ກໍຈັ່ງວ່າສອຍ. ໂອ້ຍ ແພງຄວັນແມ່ນບໍ່ຄິດໜໍອ້າຍນະ ນັ້ນອາຍຄົນເດີຄຳເອີຍ ແພງຄວັນອ້າຍເຂົາເປັນເຂີຍໜໍ ມະຫາໄຊ ມະຫາໄຊ. ແພງຄວັນຍາມໄດ້ຄິດຮອດເຈົ້າ ແລະເຈົ້າເຂົ້າ ອັນນີ້ແມ່ນອຸ່ນເຄື່ອງ ອຸ່ນເຄື່ອງ ນັ້ນແຫຼະ. ນີ້ທ່ານຜູ້ນີ້ນີ້ເພິ່ນກໍເປັນຄົນຜູ້ໜຶ່ງ ເພິ່ນວ່າເປັນຄົນບໍ່ດີວ່າຊັ້ນ. ດີບໍ່ຫຼືບໍ່ດີ ໝາຍຄວາມວ່າຈັ່ງໃດ? ອະທິບາຍໄດ້ ຄວາມວ່າບໍ່ດີນີ້. ອັນສິ່ງທີ່ອະທິບາຍມັນຢູ່ກ້ອງນີ້ເນາະ. ໝາຍຄວາມວ່າແນວໃດນະ? ຂ້າພະເຈົ້າບໍ່ໄດ້ອັນສະຖາປະນາມຕົວເອງວ່າເປັນຄົນບໍ່ດີ ຢ່າງເປັນທາງການ. ອັນນີ້ແມ່ນພັກລັດເພິ່ນຮ້ອງຂ້າພະເຈົ້າວ່າຄົນບໍ່ດີ. ລາວເປເດອາ. ຂ້າພະເຈົ້າກໍເລີຍວ່າ ໂອເຄ ຄັນເປັນຄົນບໍ່ດີ ຂ້າພະເຈົ້າກໍຂໍຖືເປັນຄົນບໍ່ດີຊະ. ໂອເຄ ເພິ່ນນີ້ກໍມາແຕ່ປະເທດເຢຍລະມັນເນາະ ເຮືອງສັກ ພຸດສະຫວັດ ເພິ່ນນີ້ກໍນັກຕໍ່ສູ້ມາແຕ່ພຸ້ນແຫຼະ ສະໄໝເປັນນັກສຶກສາຢູ່ເຊໂກສະໂລວາກໄກ ໂປໂລຍພຸ້ນເນາະ. ແມ່ນລະ. ໂອ້ ເພິ່ນນີ້ກໍບໍ່ຢຸດບໍ່ເຊົາຄືກັນນີ້ ເຫັນບໍ່? ເພິ່ນນີ້ກໍໄດ້ປະກອບສ່ວນຢ່າງຫ້າວຫັນເນາະ. ໂອເຄ ກໍດີໃຈນຳເພິ່ນທີ່ວ່າມາພົບກັນໃນມື້ນີ້ເນາະ. ກໍຢາກໃຫ້ບັນຍາກາດຂອງພວກເຮົາມື້ນີ້ເປັນໄປດ້ວຍດີເນາະ. ທ່ານຢາກມີຄວາມເວົ້າຄວາມວ່າຫຍັງບໍ່? ຄວາມໜຶ່ງສອງຄວາມ. ອາກາດນີ້ກໍໃຫ້ແລ້ວເດ້ ຊັ້ນຕ້ອງການຫຍັງອີກ? ມື້ກີ້ນີ້ຝົນຕົກໜັກເດ້. ມື້ນີ້ດີ ເອົາອາກາດດີ ແບບວ່າໃຫ້ພ້ອມຫັ້ນນະ ເທວະດາກໍຊ່ວຍເນາະ. ເທວະດາກໍພ້ອມພວກເຮົາ. ຂ້າພະເຈົ້າເອງກໍດີໃຈທີ່ວ່າໄດ້ມານະ ຮ່ວມກັບອັນນະ ເພື່ອນມິດຜູ້ມີອຸດົມການຄືກັນ ຖືວ່າສ້າງອັນນະ ຄວາມມ່ວນຊື່ນຢູ່ໃນແລງວັນນີ້ເນາະ. ແລ້ວກໍຂໍຝາກກັນຈິດໃຈຕົວນີ້ໄປໃຫ້ກັບຄົນລາວທົ່ວທຸກຄົນຢູ່ໃນໂລກນີ້ ຜູ້ໃດທີ່ວ່າມີຈຸດປະສົງຄືກັບພວກເຮົາ ຢາກໃຫ້ເມືອງລາວເຮົາມີການປ່ຽນແປງ ຢາກໃຫ້ເມືອງລາວເຮົາມີປະຊາທິປະໄຕ ຢາກໃຫ້ເມືອງລາວເຮົາມີເອກະລາດ ຢາກໃຫ້ເມືອງລາວເຮົາມີຄວາມຈະເລີນ ຢາກໃຫ້ປະຊາຊົນລາວເຮົາມີຄວາມສົມບູນພູນສຸກ ຢາກໃຫ້ລູກຫຼານຂອງພວກເຮົາມີອະນາຄົດອັນແຈ່ມໃສ. ແລ້ວຂ້າພະເຈົ້າຂໍຝາກຈິດໃຈຕົວນີ້ໄປເຖິງໝົດທຸກຄົນ ຈົ່ງໂຮມແຮງໂຮມຈິດກັນ ພະລັງແຮງ ເຄີຍວ່າພວກເຮົາມີນ້ອຍໆ ແຕ່ລະຄົນມາໂຮມກັນ ຈະເປັນພະລັງແຮງທີ່ໃຫຍ່ໂຕ ແລະ ກໍຈະສາມາດໂຄ່ນລົ້ມຜະເດັດການທີ່ຄອບຄອງບ້ານເຮົາຢູ່ປັດຈຸບັນນີ້ໄດ້. ຂອບໃຈ. ໂອ້ ຂໍຂອບໃຈຫຼາຍໆເນາະ. ທ່ານກໍມີອຸດົມການອັນໜຽວແໜ້ນເນາະ. ອັນນີ້ກໍຖືວ່າສູງສົ່ງສຸດຍອດເນາະ. ຂໍຂອບໃຈເດີທ່ານ ທ່ານຄົນດີຂອງຊາດ ຂອງຄົນລາວເນາະ. ນີ້ ອັນນີ້ກໍເປັນສະພາກາເຟໜຶ່ງອີກນີ້ ເຫັນບໍ່? ໄປໄດ້ເກັ່ງ ໄປໄດ້ກາເຟ ແລະ ກາແທ້ນີ້ແຫຼະ. ຫວາ ກາຊ້າງບໍ່? ສະພາກາຊ້າງແລ້ວບັດນີ້ເນາະ. ກາຊ້າງ ກາເງືອກພຸ້ນ ກາເງືອກພຸ້ນນະ ກໍຍັງມານຳລະ. ໂອ້ຍ ຫວາ ນີ້ໆໆໆ ເຫັນບໍ່? ຫຼາຍຄົນດີ ຫຼາຍຜີເບື້ອງໄກ ຫຼາຍຜູ້ໃຫຍ່ຫັ້ນນະ ແມ່ນທ້ອນໂຮມກັນ ສາມັກຄີກັນ. ບໍ່ດີກໍບໍ່ເອົາໄດ້ຂ້ອຍໄດ້. ຜູ້ນ້ອຍດີໄດ້. ເຮັດແທ້ທຳແທ້. ຢູ່ເມືອງລາວກໍຫຼາຍຄົນດີແລ້ວບໍ່ ມັນບໍ່ດີເດ້. ຫຼາຍຄົນແລ້ວມັນບໍ່ດີ. ຊິໃຫ້ເວົ້າແນວໃດອີກ ເນາະ. ຜິດ. ຄັນເວົ້າຖືກກໍຍັງຊິເວົ້າຜິດ ເນາະ. ມີປາກໃຫ້ໄດ້ຈາ ມີຕາໃຫ້ໄດ້ດູແລ້ວບໍ່ເນາະ. ໂອ້ຍ ບໍ່ແມ່ນວ່າເຫັນຢ່າງໜຶ່ງເວົ້າຢ່າງໜຶ່ງແມ່ນບໍ່? ໂອ້ຍ ເວົ້າຖືກຢູ່ ໝູ່ກໍຊິເວົ້າຜິດຢູ່. ບໍ່ເອົານຳໄດ້. ໂອເຄເນາະ ເອົາ ລົມກັນຕໍ່ເດີ ຂໍໂທດທີ່ລົບກວນນະ. ສະພາກາເຟເດ້. ໂອ້ ຈັ່ງໃດ ສະບາຍດີອ້າຍປະຍົງ. ສະບາຍດີ. ໂອ້ ພົບກັນໃໝ່ອີກແລ້ວເນາະເຮົາເນາະ. ແມ່ນແລ້ວ. ນີ້ໆ ນັກຮົບນີ້ຕໍ່ສູ້ນີ້ຕ້ອງກຽມພ້ອມທຸກເວລາເນາະ. ແນ່ນອນ. ເປັນຈັ່ງໃດອ້າຍ ມາກຽມງານຢູ່ພີ້ຫຼາຍວັນແລ້ວເດີເນາະ. ຫຼາຍ ເປັນເດືອນພຸ້ນລະເວີຍ. ຫວາ ໂອ້ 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 ມີຜູ້ໃຫຍ່ມາສູງ ມາເບິ່ງມາແຍງ. ງານເຮົາກໍຊິຈົບໄປດ້ວຍດີຢູ່ດອກເນາະ. ເຈົ້າ. ມື້ນີ້ໝາຍຄວາມວ່າເຮົາກໍໄດ້ແບບຄອບຄົວ ຄອບຄົວເນາະ ຄັນຊິເວົ້າກໍໄດ້. ແມ່ນລະ. ດີໃຈທີ່ວ່າ ເຈົ້າກໍພາກພູມໃຈທີ່ສຸດ ເຊິ່ງທີ່ມາຈາກທຸກມຸມແຖບເອີຣົບ ໂດຍ ແຖບໃຕ້ເມືອງຝຣັ່ງ ໂດຍ ຫຼາຍແຫ່ງ ແລະ ມີສະມາຊິກໃໝ່ເຂົ້າມາຕື່ມອີກ. ໂອ້ ນີ້ ເຫັນບໍ່? ດອກໄມ້ພັນທະມິດນີ້ນັບມື້ນັບໃຫຍ່ເບີກບານເນາະ. ນັບມື້ນັບໃຫຍ່. ນີ້ມັນ ແລ້ວກໍທຸງອັນຊ້າງສາມຫົວນັບມື້ນັບໃຫຍ່. ເພາະທຸງຊ້າງສາມຫົວນີ້ແມ່ນ ມັນມີແຕ່ດຶກດຳບັນ ແມ່ນຄົນລາວສ້າງເພື່ອໃຫ້ປົກຄອງຄົນລາວ. ທຸງຊ້າງ ອັນນ່າ ທຸງກາດາວແມ່ນແກວ ແກວປົກຄອງລາວ. ເວົ້າໃຫ້ງ່າຍໆ ຟັງຈັ່ງຊັ້ນໂລດ. ໂດຍ ວ່າລະ. ໂອເຄ ໂຊ ມື້ນີ້ໝາຍຄວາມວ່າເຮົາອັນນ່າ ສະຫຼອງກັນໜ້ອຍໜຶ່ງ ອົບອຸ່ນເນາະ. ແຂກທີ່ມາແຕ່ທາງໄກ ວ່າລະ ແລ້ວອັນນ່າ ລັດຖະບານກອງທານເນາະ. ມື້ອື່ນນີ້ມື້ສຳຄັນ ຈຶ່ງຈະປັກຍົກສັກທຸງຂຶ້ນເນາະ. ແມ່ນລະ. ມີການກະກຽມກັນຢ່າງຄັກໜ້ອຍເນາະ. ມີຕາມແຜນການໝົດລະ. ດີຫຼາຍ ດີຫຼາຍ. ດີຫຼາຍເນາະ ອ້າຍໃຫຍ່ ຊ່ວຍເບິ່ງແຍງໄປຫັ້ນແຫຼະເນາະ ເພື່ອໃຫ້ໄດ້ເຖິງຜົນສຳເລັດເນາະ. ເດ້ ພວກອ້າຍເດ້ຊັ້ນນະ ເປັນຈັ່ງໃດ? ສະບາຍດີ. ຂ້າພະເຈົ້າກໍມາທີ່ນີ້ ສົງແລ້ວ ທາງພວກຂ້າເອງກໍເຄີຍຢູ່ໃນສະມາຊິກຂອງພັນທະມິດມາແຕ່ປີ 2012 ພຸ້ນ. ໂດຍ ແລ້ວກໍມານີ້ກໍເພື່ອຮ່ວມງານນຳກັນກັບໝູ່ທຸກຄົນ ເພື່ອຈັດການນີ້ໃຫ້ມັນເກີດຂຶ້ນ. ໂດຍ ເພື່ອວຽກບ້ານວຽກເມືອງເຮົາ ເພື່ອຕໍ່ສູ້ ເພາະວ່າຢູ່ເມືອງລາວມັນບໍ່ມີການຍຸຕິທຳທີ່ຄຸ້ມຄອງພໍ່ແມ່ປະຊາຊົນ ຄືພວກທ່ານເຄີຍເຫັນ. ໂດຍ ຕົ້ນໄມ້ ແມ້ແຕ່ລຳສາຂາກໍບໍ່ມີ ບໍ່ມີແລ້ວດຽວນີ້. ຫຍັງກໍໝົດ ຫີນຫຍັງກໍໝົດ ເອົາໄປໝົດລະ. ເນາະ ເຮົາຢາກໃຫ້ອັນນັ້ນ ປະເທດຊາດບ້ານເມືອງເຮົາກັບຄືນແບບເກົ່າ ລະບອບເກົ່າເຮົາສະໄໝແຕ່ກີ້. ຂ້າພະເຈົ້າເຄີຍຢູ່ຮຽນໜັງສືກໍຍ້ອນຂ້າພະເຈົ້າມີຄວາມຮູ້ ພໍອ່ານໄດ້ຂຽນເປັນກໍຍ້ອນລະບອບເກົ່າ ຂ້າພະເຈົ້າບໍ່ໄດ້ຮຽນ. ໂດຍ ຢູ່ໃນລະບອບນີ້ ລະບອບນີ້ຈະເລີນລົງ. ເປັນຫຍັງຈັ່ງວ່າຊັ້ນ? ເພາະຕົວໜັງສືເຮົາມີ 27 ໂຕ ມັນເອົາອອກໂຕໜຶ່ງ ຍັງເຫຼືອ 26 ໂຕ. ອັນນີ້ໝາຍຄວາມວ່າຈະເລີນຂຶ້ນຫຼືຈະເລີນລົງ ອັນນີ້ພໍ່ແມ່ພີ່ນ້ອງເບິ່ງເອົາ. ໂດຍ ເພາະສະນັ້ນ ພີ່ນ້ອງຜູ້ທີ່ຮັກຊາດແພງເຊື້ອລາວຕົວເອງ ກໍຕ້ອງມີຈິດໃຈທີ່ໜຽວແໜ້ນ ແລະ ຄິດເຖິງວ່າບ້ານເຮົາບໍ່ແມ່ນຂອງແກ້ວນີ້ ມີແຕ່ແກ້ວກັບເຈັກ ທຳລາຍເຕັມໝົດທຸກສິ່ງທຸກຢ່າງ. ເຮົາຕໍ່ສູ້ເພື່ອໃຫ້ເຂົາປ່ຽນແປງ ບໍ່ແມ່ນຊິໄປຂ້າໄປຟັນເຂົາເຈົ້າດອກ. ຖ້າວ່າເພິ່ນປ່ຽນ ເພິ່ນຫາກປ່ຽນການປົກຄອງ ເຮົາກໍຍິນດີ ເຮົາກໍຍິນດີວ່າເຂົ້າໄປຮ່ວມນຳກັນ. ຄັນວ່າເພິ່ນບໍ່ປ່ຽນ ເພິ່ນເຮັດແບບນີ້ ກໍໝາຍວ່າເພິ່ນໄປເດີນທາງຄົນລະເສັ້ນ ເຮົາໄປນຳກັນບໍ່ໄດ້. ເຮົາມານີ້ຍ້ອນທຸງຊ້າງສາມຫົວ ເພາະວ່າທຸງຊ້າງສາມຫົວນີ້ ມັນແມ່ນທຸງແຕ່ເກີດເມື່ອວານນີ້ ມື້ຊືນນີ້ ເກີດແຕ່ຂ້າພະເຈົ້າໃຫຍ່ມາ ຂ້າພະເຈົ້າເຫັນແລ້ວ. ເພາະສະນັ້ນໃຫ້ພີ່ນ້ອງຜູ້ທີ່ຍັງບໍ່ທັນຮູ້ຈັກເລື່ອງລະບອບຄອມມູນິດ ໃຫ້ຮຽນເອົາ ທຸງກາສາມເດືອນ ທຸງອັນນ່າ ກາວົງເດືອນນັ້ນ ມັນເກີດໃນວັນທີ 12 ເດືອນຕຸລາ ປີ 1945 ທີ່ເຈົ້າເພັດສະຫຼາດເປັນຜູ້ແຕ່ງ ທີ່ຕັ້ງຂະບວນການລາວອິດສະຫຼະ ໂດຍ ມາຕໍ່ສູ້ກັບຝຣັ່ງ. ໂດຍ ບັດນີ້ຝຣັ່ງມັນກໍມອບເອກະລາດໃຫ້ແລ້ວ ເພິ່ນຈະໄດ້ຫຍັງສຸພັນນະວົງ? ໝາຍຄວາມວ່າເພິ່ນກໍຍັງເອົາແກ້ວເອົາເຈັກມານັບເຊື້ອຊາດຕົວເອງ. ລະບອບໃດກໍບໍ່ເຄີຍເຫັນລະບອບແບບນີ້ ບໍ່ເຫັນ ຄືບັກໄກສອນເຮັດທຸກມື້ນີ້. ໂດຍ ບັກໄກສອນນີ້ມັນເຮັດໃຫ້ດັບເຊື້ອດັບຊາດເຮົາ ບໍ່ໃຫ້ເຮົາກາຍເປັນຄົນແກ້ວທັງໝົດ. ໂດຍ ເພາະສະນັ້ນໃຫ້ເຮົາມີຈິດໃຈ ຂີ້ດຽດ ເປັນລະບອບຂີ້ດຽດ ພວກໝາຂີ້ເຮືອນ ບໍ່ມີຄວາມສິດທຽບ. ໂດຍ ສະນັ້ນແຫຼະ ຂອບໃຈຫຼາຍ. ຂອບໃຈເນາະ ນາວາເນາະ. ເດີ ອ້າຍມີຄວາມເວົ້າຄວາມວ່າໜ້ອຍໜຶ່ງບໍ່? ອ້າຍມາແຕ່ທາງໃດ? ສະບາຍດີເນາະ. ຂ້າພະ ເຈົ້າກໍຮູ້ສຶກພາກພູມໃຈ ຮູ້ສຶກເປັນກຽດ ໃນຖານະທີ່ເປັນຄົນລາວຄົນໜຶ່ງທີ່ໄດ້ມາຮ່ວມໃນໂອກາດວັນສຳຄັນ ແລະ ພົບພໍ້ພີ່ນ້ອງຊາວລາວຜູ້ຮັກຊາດ. ເຮົາໄດ້ມາ ຂ້າພະເຈົ້າໄດ້ໄປແຕ່ລະຄັ້ງກໍໄດ້ພົບພໍ້ພີ່ນ້ອງຊາວລາວໜ້າໃໝ່ໆ ທີ່ເຂົ້າຮ່ວມໃນການຕໍ່ສູ້ເພື່ອກູ້ຊາດລາວຂອງເຮົາເນາະ. ເພາະສະນັ້ນ ຂ້າພະເຈົ້າກໍຮູ້ສຶກວ່າຄວາມມີສັກສີຂອງຄວາມເປັນລາວເຮົານີ້ ມັນຢູ່ບ່ອນທີ່ວ່າເຮົາຮູ້ຈັກວ່າເຮົານີ້ເປັນຊາດ ມີລັກສະນະແນວໃດຂອງເອກະລັກຂອງຊາດເຮົາ ແລະ ພາກພູມໃຈທີ່ວ່າມູນເຊື້ອຂອງຄົນລາວເປັນມູນເຊື້ອທີ່ມີການຕໍ່ສູ້ມາຍາວນານ ເຖິງບາງຄັ້ງບາງຄາວອາດຈະບໍ່ໄດ້ຮັບໄຊຊະນະ ແຕ່ເຮົາກໍບໍ່ເຄີຍສິ້ນຫວັງ ເພາະວ່າບັນພະບຸລຸດຂອງເຮົາໄດ້ເສຍເລືອດເນື້ອມາຫຼາຍຮ້ອຍຫຼາຍພັນຄົນ. ສ່ວນຂ້າພະເຈົ້າເອງ ຄອບຄົວຂ້າພະເຈົ້າກໍມີຫຼາຍໆຄົນທີ່ໄດ້ເສຍສະຫຼະຊີວິດ ຖືກດັບສູນໄປຍ້ອນການປົກປັກຮັກສາຊາດລາວ. ດັ່ງນັ້ນ ຂ້າພະເຈົ້າຈຶ່ງຮູ້ສຶກວ່າພາກພູມໃຈທີ່ໄດ້ມີສ່ວນຮ່ວມໃນງານວັນນີ້ ແລະ ໃນໂອກາດຂ້າງໜ້າ ຖ້າມີອີກ ຂ້າພະເຈົ້າກໍຈະພະຍາຍາມສຸດຄວາມສາມາດທີ່ຈະໄດ້ໄປຮ່ວມ. ຂໍຂອບໃຈ. ຂອບໃຈເນາະ. ຂໍຖາມຄວາມໜຶ່ງເດ້ ອ້າຍຊື່ຫຍັງບຸ ມາແຕ່ເຂດໃດຂອງເມືອງຝຣັ່ງ? ເຈົ້າແມ່ນ ສັດທະນາ ວົງສະຫວັດ ມາຈາກເຂດເມືອງມັກໄຊ ພາກໃຕ້ຂອງເມືອງຝຣັ່ງ. ໂດຍ ກໍດີໃຈທີ່ຮັບຮູ້ເນາະ. ຂອບໃຈຫຼາຍໆເດີ ທີ່ໃຫ້ຄວາມເວົ້າຄວາມວ່າທີ່ສວຍໆ ສົດໆ ງາມໆ ນີ້ເນາະ. ຂອບໃຈ. ຂອບໃຈ ໂອກາດໜ້າພໍ້ກັນ ກັນໃໝ່.